ເຫຼືອເຊື່ອແບບບໍ່ຄາດຄິດບໍ່ຄາດຝັນວ່າຜູ້ນຳສະຫະລັດອາເມລິການັ້ນ ຈະສົ່ງສານອວຍພອນວັນຊາດທີ 2 ທັນວາຂອງ ສປປ ລາວ ຈັດຂຶ້ນຢ່າງຍິ່ງໃຫຍ່ຄົບຮອບ 50 ປີ. ໂດນັລ ທຣຳ ສົ່ງສານອວຍພອນວ່າແນວໃດ? ຂ້ອຍຈະໄປອ່ານສູ່ພີ່ນ້ອງຊາວລາວຟັງໃຫ້ດີກໍແລ້ວກັນ. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື, ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານຈາກຕ່າງປະເທດ ທີ່ເຂົາເຈົ້າສະແດງຄວາມຮູ້ສຶກດີອົກດີໃຈ, ສະແດງຄວາມຍິນດີທີ່ພີ່ນ້ອງປວງຊົນລາວຂອງພວກເຮົາທັງຊາດ ພາກັນຈັດງານສະເຫຼີມສະຫຼອງວັນຊາດຂຶ້ນມາໄດ້ຢ່າງຍິ່ງໃຫຍ່ ແລະ ມີຜົນສຳເລັດອັນທີ່ສວຍສົດງົດງາມ ຈົນເຮັດໃຫ້ຜູ້ນຳທົ່ວໂລກເນາະ ສົ່ງສານມາອວຍພອນ, ເຊິ່ງປະເທດອ້ອມຂ້າງນີ້ເກືອບທຸກປະເທດ ເຂົາເຈົ້າກໍສົ່ງສານອວຍພອນມາຫາເຮົາຢູ່ແລ້ວແຫຼະ, ແຕ່ມັນແປກຢູ່ປະເທດໜຶ່ງປະເທດດຽວ ນັ້ນກໍຄືສະຫະລັດອາເມລິກາ. ເຊິ່ງປະເທດນີ້ ຄັນຊິເວົ້າເລື່ອງຜູກມິດຄວາມສຳພັນ ກໍຖືວ່າຢູ່ຄົນລະຂົ້ວກັບພວກເຮົາຢູ່ແຫຼະ. ເຮົານີ້ຕ້ອງຫວຽດນາມ, ກຳປູເຈຍ, ຈີນ, ຣັດເຊຍ, ເກົາຫຼີເໜືອ, ຄິວບົງ ຄິວບາ ເຫຼົ່ານີ້ເປັນຕົ້ນ, ມັນເປັນສາຍດຽວກັບເຮົາ. ແຕ່ມາປີນີ້ມັນແປກໃຈທີ່ສຸດ, ທັງໆທີ່ລາວເຮົາກໍຖືກເນາະ ກຳແພງພາສີຈາກສະຫະລັດອາເມລິກາ 40 ເປີເຊັນແມ່ນບໍ່? ຍັງບໍ່ທັນຫຼຸດລົງເທື່ອແມ່ນບໍ່? ເພາະບໍ່ໄດ້ຮັບການເຈລະຈາກັນເທື່ອ. ກໍຄິດວ່າຄົງຈະແນມໜ້າກັນບໍ່ຕິດແລ້ວແຫຼະ. ແຕ່ວ່າລ່າສຸດ ມີຂໍ້ມູນຂ່າວສານຈາກປະທານາທິບໍດີ ທ່ານໂດນັລ ທຣຳ ຈາກສະຫະລັດອາເມລິກາ ສົ່ງສານອວຍພອນວັນຊາດລາວ. ດຽວຂ້ອຍຈະໄປອ່ານສູ່ຟັງວ່າມັນມີເນື້ອໃນໃຈຄວາມຄືແນວໃດ. ປົກກະຕິແລ້ວບໍ່ຄ່ອຍເຫັນເດ້ ທາງສະຫະລັດອາເມລິກາເຂົາເຈົ້າຈະສົ່ງສານອວຍພອນເນາະ ທ່ານຜູ້ຊົມເນາະ. ຄັນກໍລະນີວ່າເປັນສາຍດຽວກັບເຂົາ ຂົ້ວດຽວກັບເຂົາແທ້ ມັນໜ້າຈະເປັນໄປໄດ້, ແຕ່ມັນແປກໃໝ່. ນີ້ມັນບົ່ງບອກວ່າ ເມກາລາວອາດຈະຂະຫຍັບເນາະ ຄວາມສຳພັນປະຫວັດສາດໜ້າໃໝ່ກັບຄືນມາໃຫ້ມັນດີກວ່າເກົ່າຫຼືບໍ່? ດຽວໄປຟັງນຳກັນ. ນີ້ເນາະທ່ານຜູ້ຊົມ, ທ່ານໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ ສົ່ງສານອວຍພອນວັນຊາດລາວຄົບຮອບ 50 ປີ. ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບສານອວຍພອນຈາກທ່ານໂດນັລ ທຣຳ ປະທານາທິບໍດີແຫ່ງສະຫະລັດອາເມລິກາ ເນື່ອງໃນໂອກາດວັນຊາດ ກໍຄືວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ເນື້ອໃນສານໄດ້ລະບຸວ່າ ໃນນາມລັດຖະບານ ແລະ ປະຊາຊົນສະຫະລັດອາເມລິກາ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ ມາຍັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໂອກາດວັນຊາດຂອງທ່ານ. ຂີດໝາຍອັນສຳຄັນນີ້ເປັນໂອກາດເພື່ອຍົກຍ້ອງຄວາມເຂັ້ມແຂງອົດທົນ, ຄວາມສາມັກຄີເປັນປຶກແຜ່ນ ແລະ ຄວາມມານະພະຍາຍາມອັນແຮງກ້າຂອງປະຊາຊົນລາວ. ໂອກາດດັ່ງກ່າວຍັງໄດ້ສະທ້ອນເຖິງການພົວພັນທີ່ກຳລັງເຕີບໂຕລະຫວ່າງສອງປະເທດຂອງພວກເຮົາ. ສະຫະລັດອາເມລິກາພາກພູມໃຈຕໍ່ຄວາມເຂັ້ມແຂງຂອງຄູ່ຮ່ວມພວກເຮົາກັບ ສປປ ລາວ ເຊິ່ງເປັນປະເທດໜຶ່ງທີ່ມີຜົນປະໂຫຍດຮ່ວມກັນຕໍ່ປະຊາຊົນຂອງທັງສອງຊາດ. ຕະຫຼອດຫຼາຍປີຜ່ານມາ, ການຮ່ວມມືຂອງສອງປະເທດພວກເຮົາໄດ້ເຂົ້າສູ່ລວງເລິກໃນຫຼາຍຂົງເຂດ ເຊັ່ນ ການພັດທະນາເສດຖະກິດ, ການສຶກສາ, ສາທາລະນະສຸກ ແລະ ການແກ້ໄຂບັນຫາມໍລະດົກຕົກທອດຈາກສົງຄາມ. ສະຫະລັດອາເມລິກາຫວັງວ່າຈະສືບຕໍ່ເຮັດວຽກຮ່ວມມືກັບ ສປປ ລາວ ເພື່ອບັນລຸເປົ້າໝາຍຮ່ວມກັນ ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ກາລະໂອກາດໃນພາກພື້ນ. ຂ້າພະເຈົ້າຂໍອວຍພອນໃຫ້ທ່ານ ສະເຫຼີມສະຫຼອງດ້ວຍຄວາມມ່ວນຊື່ນ ແລະ ອະນາຄົດ ຈົ່ງເຕັມໄປດ້ວຍຄວາມສຳເລັດ ແລະ ຄວາມຈະເລີນຮຸ່ງເຮືອງ. ອັນນີ້ຄືສານອວຍພອນຈາກໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ. ຂໍປ່ຽນຈາກສານອວຍພອນເປັນການລົດພາສີໄດ້ບໍ່? ມາໃຫ້ລາວຈັກ5%ກໍຍັງດີ, ເອົາ10%ກໍຍັງດີ, ທ່ານຜູ້ຊົມ FC ແຟນຄລັບ. ເອົາ ອັນນີ້ຄືເລື່ອງລາວຂໍ້ມູນຂ່າວສານ, ສານຈາກສະຫະລັດອາເມລິກາ. ເຊິ່ງທີ່ຜ່ານມາອັນນີ້ຂ້ອຍກໍບໍ່ແນ່ໃຈຄືກັນວ່າມີບໍ່, ແຕ່ຂ້ອຍກໍບໍ່ເຄີຍຮັບຊາບວ່າອາເມລິກາເຂົາສົ່ງສານອວຍພອນວັນຊາດເຮົາຕະຫຼອດບໍ່. ເພາະວ່າອີ່ຫຍັງ? ເພາະວ່າເຮົາ ການປົກຄອງກໍແຕກຕ່າງກັນ, ອຸດົມການແຕກຕ່າງກັນ, ມັນຢູ່ຄົນລະຂົ້ວໂດຍຢ່າງຊັດເຈນ. ແຕ່ມັນເປັນຜົນດີບໍ່? ຖາມວ່າເປັນຜົນດີ. ອັນນີ້ມັນເປັນນິມິດໝາຍອັນທີ່ດີ, ເປັນແນວຄິດໃໝ່, ຮູບແບບໃໝ່ຂອງທາງສະຫະລັດອາເມລິກາ ທີ່ເຂົາເຈົ້າສົ່ງສັນຍານມາແລ້ວ. ເຂົາອາດຈະເປີດການເຈລະຈາ ຫຼື ອາດຈະເປີດໂອກາດໃຫ້ລາວຂອງພວກເຮົາໂອ້ລົມ ຫຼືວ່າຈະມາຮ່ວມໄມ້ຮ່ວມມືກັນໃຫ້ມັນຫຼາຍຂຶ້ນກວ່າເກົ່າຢູ່ບໍ່? ເພາະປັດຈຸບັນນີ້ຄືທັງຈີນລຸກເຂົ້າມາເຕັມກຳລັງ, ຣັດເຊຍກໍກຳລັງເຂົ້າມາອີກແລ້ວ, ຫວຽດນາມນີ້ບໍ່ໃຫ້ເວົ້າ ເປັນອ້າຍຮັກອ້າຍແພງເຮົາຢູ່ແລ້ວ. ໃນເມື່ອສາມຊາດເນາະ, ສາມຊາດເຂົ້າມາເຕັມກຳລັງ, ທັງສະຫະລັດອາເມລິກາ ກໍເລີຍຢາກມາຮ່ວມມືກັນຫຼາຍຂຶ້ນຫຼືບໍ່? ສະຫຼຸບລວມແລ້ວກະອາດຈະເກີດຂຶ້ນໃນອະນາຄົດເນາະ, ລາວເຮົາຈະໄດ້ຖືກເຊື້ອເຊີນໄປຢ້ຽມຢາມທ່ານໂດນັລ ທຣຳ ຫຼືບໍ່? ຫຼືຖ້າເປັນໄປໄດ້ໂດນັລ ທຣຳ ມາຢ້ຽມຢາມລາວ ຄົງຈະເປັນປະຫວັດສາດ, ແຕ່ວ່າມັນເກີດຂຶ້ນແລ້ວໃດ໋. ບາຣັກ ໂອບາມາ ປະທານາທິບໍດີຄົນກ່ອນກໍໄດ້ມາຢຽບຜືນແຜ່ນດິນລາວ ແລະ ອັນນີ້ຄືນິມິດໝາຍທີ່ສຳຄັນ ແລະ ໃນເນື້ອໃນໃຈຄວາມຂອງສານໃນຄັ້ງນີ້ກໍລະບຸເນາະ ຫຼາຍບັນຫາ. ບັນຫາທີ່ສຳຄັນທີ່ສຸດກໍຄືຢາກແກ້ໄຂມໍລະດົກຕົກທອດ, ເອີ້ນວ່າມໍລະດົກຕົກທອດເດ້, ຄືບໍ່ເອົາເງິນເອົາຄຳແດ່ມາໂປຍລົງຕອນສົງຄາມ, ຈະກາຍເປັນມໍລະດົກຕົກທອດ ໃຫ້ຄົນລາວໄປຂຸດຄົ້ນເອົາມາໃຊ້ມາຈ່າຍ, ກັບມາເປັນເນາະ, ກັບມາເປັນລູກບົມລູກເບັມເນາະ, ເຮັດໃຫ້ປະຊາຊົນລາວຂອງພວກເຮົານີ້ ໂອ້ຍ ຫຼາຍຄົນຫູໜວກຕາບອດ, ຂາຫັກຂາຮ້ານກໍຫຼາຍ ຫຼາຍຄົນກະໄດ້ແຕ່ຕັ້ງຄວາມຫວັງວ່າ ຕໍ່ນີ້ໄປເນາະ ທັງສອງຊາດຈະໄດ້ຈັບມືຖືແຂນກັນໃຫ້ມັນຫຼາຍຂຶ້ນກວ່າເກົ່າ, ຈະຮັກແໜ້ນສາມັກຄີ ແລະ ຊ່ວຍເຫຼືອກັນຫຼາຍຂຶ້ນກວ່າເກົ່າ. ທ່ານຜູ້ຊົມ FC ແຟນຄລັບ, ຂ້ອຍກໍນຳສະເໜີຕາມທີ່ຂ່າວທີ່ໄດ້ເຫັນມາຈາກເພຈຫຼັກຂອງໂທລະໂຄ່ງ, ເຊິ່ງເປັນເພຈຈິງແນ່ນອນ100%. FC ແຟນຄລັບ ຫຼື ພີ່ນ້ອງຊາວລາວມີຄຳຄິດຄຳເຫັນຄືແນວໃດ ກໍສາມາດສົ່ງຂ່າວມາໄດ້ທາງໃຕ້ຄອມເມັນ. ຂໍ້ມູນອາດຈະບໍ່ຄົບຖ້ວນ, ອາດຈະບໍ່ຖືກຕ້ອງ ກໍຕ້ອງຂໍໂທດຂໍອະໄພເນາະ. ຄັນຜູ້ໃດມີຂໍ້ມູນກໍສາມາດແລກປ່ຽນນຳກັນໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.